ສະບາຍດີທຸກທ່ານ ສະບາຍດີ. ຂ້າພະເຈົ້າ ທຸງໄຊ ພິຊາ ເພັດເມືອງລາວ. ມື້ນີ້ຂ້າພະເຈົ້າຈະມາເວົ້າໃຫ້ຟັງເລື່ອງລາວຂອງຫົວຂໍ້ໃນການເຮັດທຸລະກິດເຄືອຂ່າຍເນາະ ເພາະວ່າອັນນີ້ແມ່ນເອົາຈາກປະສົບການທີ່ແບບໄດ້ຄຸຍງານກັບທີມງານ ກັບສະມາຊິກຕ່າງໆເນາະ ບວກກັບປະສົບການ 10 ກວ່າປີທີ່ຂ້າພະເຈົ້າເຮັດທຸລະກິດເຄືອຂ່າຍມາ. ທີມງານເຂົາຖາມມາວ່າ ທຸລະກິດເຄືອຂ່າຍນີ້ອາຈານ ເຮັດຈັ່ງໃດວ່າຊິປະສົບຄວາມສຳເລັດ? ເຮັດຈັ່ງໃດວ່າໃຫ້ຜູ້ຄົນເດີນຕາມ? ເຮັດຈັ່ງໃດວ່າເວົ້າແລ້ວເຂົາຈັ່ງຊິເຊື່ອ? ເຮັດຈັ່ງໃດວ່າເຂົາຊິມານຳເຮົາ ເຮັດນຳເຮົາຕ່າງໆຫັ້ນນະ. ຊຶ່ງມັນເປັນ ຄັນຊິວ່າແລ້ວ ມັນກໍເປັນສາດແລະສິນເນາະ ຂອງການເຮັດທຸລະກິດ ເພາະວ່າຄັນເຈົ້າຕອບຄຳຖາມ ແລະ ສາມາດທຳໄດ້ໃນສິ່ງທີ່ເຈົ້າຖາມມາເມື່ອກີ້ນີ້ ກະສະແດງວ່າທ່ານກະເປັນຜູ້ທີ່ປະສົບຄວາມສຳເລັດໃນທຸລະກິດເຄືອຂ່າຍມາລະດັບໜຶ່ງແລ້ວ. ແຕ່ສ່ວນຫຼາຍນີ້ມັນກໍເປັນຄຳຖາມທີ່ຖືກຕ້ອງແຫຼະ ຈະໄປຫາລູກຄ້າຢູ່ໃສ? ຈະປ່ຽນລູກຄ້າມາເປັນຜູ້ນຳໄດ້ຈັ່ງໃດ? ເຮັດຈັ່ງໃດເຂົາຊິເດີນຕາມ? ເຮັດຈັ່ງໃດວ່າເວົ້າເຂົາຊິເຊື່ອ? ເຊິ່ງມັນເປັນເລື່ອງຂອງທຸລະກິດ ຖ້າເຮົາເຮັດໄດ້ ເຮົາກໍປະສົບຄວາມສຳເລັດ. ຄຳວ່າປະສົບຄວາມສຳເລັດໃນທຸລະກິດເຄືອຂ່າຍ ເຮົາຕ້ອງເຂົ້າໃຈວ່າເຮົາມາເຮັດຫຍັງກ່ອນເດ້? ເຮົາມາເຮັດຫຍັງ? ເປົ້າໝາຍແມ່ນຫຍັງກ່ອນ? ເຮົາຈຶ່ງຮູ້ຈັກວ່າເຮົາຈະເຮັດຈັ່ງໃດ ແລະ ປະສົບຄວາມສຳເລັດຈັ່ງໃດ. ຢ່າເອົານິຍາມຄວາມສຳເລັດຂອງຄົນອື່ນເນາະ ແລ້ວມາບອກວ່າເຮົາຕ້ອງເປັນແບບນັ້ນ ມັນບໍ່ໄດ້ ເພາະວ່າທຸກຄົນມີດີໃນຕົວຂອງ ທຸກຄົນມີດີໃນຕົວເອງ ທຸກຄົນມີເປົ້າໝາຍ ມີຂັ້ນຕອນ ມີຄວາມຊັດເຈນທີ່ເປັນເຈົ້າຂອງເອງ. ສະນັ້ນ ເຮົາຕ້ອງເບິ່ງວ່າເຮົາເຂົ້າມາເຮັດຫຍັງໃນທຸລະກິດເຄືອຂ່າຍນີ້ ແລ້ວເຮົາກໍມຸ່ງເນັ້ນໃສ່ຈຸດໆນັ້ນແຫຼະ ບໍ່ຕ້ອງໄປວອກໄປແວກ ບໍ່ຕ້ອງໄປມອງວ່າ ຄົນອື່ນເຂົາໄດ້ອັນນັ້ນ ເຂົາເກັ່ງອັນນັ້ນ ເຮົາບໍ່ຮູ້ທີ່ມາທີ່ໄປ ແລະ ບໍ່ຮູ້ວ່າຂັ້ນຕອນໃນການເຮັດເຂົາຈັ່ງໃດ. ສະນັ້ນ ໃນການເລີ່ມຕົ້ນທຸລະກິດທີ່ດີ ຖາມເຈົ້າຂອງວ່າເຮົາມາເຮັດຫຍັງ? ວັດຖຸປະສົງທີ່ມາຢູ່ນີ້ແມ່ນຫຍັງ? ແລ້ວກໍຝຶກເຈົ້າຂອງເຮັດໃຫ້ມັນເປັນຕາມທີ່ເຈົ້າຂອງຕັ້ງເປົ້າໝາຍໄວ້ວ່າເຮົາມາເຮັດຫຍັງ ໃຫ້ມັນປະສົບຄວາມສຳເລັດ. ນັ້ນຄືວ່າສຳເລັດ. ຄຳວ່າສຳເລັດຄືເຮັດພາລະກິດໃດໜຶ່ງເນາະ ບັນລຸລ່ວງໄດ້ຕາມວັດຖຸປະສົງ ຄືເອີ້ນວ່າສຳເລັດ. ມື້ນີ້ ຂ້ອຍຊິໄປອາບນ້ຳ ຂ້ອຍຊິອາບນ້ຳໃຫ້ແລ້ວພາຍໃນເວລາຈັກນາທີ ເຮົາເຮັດແລ້ວ ເຮັດໄດ້ ເຮົາກໍປະສົບຄວາມສຳເລັດເຊັ່ນດຽວກັນ. ສະນັ້ນ ຄຳວ່າສຳເລັດບໍ່ແມ່ນວ່າຕ້ອງໄປປຽບທຽບຂອງຜູ້ອື່ນ ມີລົດຄັນງາມ ມີລົດເບັນ ບ້ານຫຼັງໃຫຍ່ຕ່າງໆຫັ້ນນະ ຫຼືບາງທີເຮົາຄວາມຕ້ອງການບໍ່ໄດ້ເໝືອນກັນແມ່ນບໍ່? ເຮົາຕ້ອງການບໍ່ແມ່ນແບບນັ້ນ ເຮົາກໍຍ່ອມເຮັດເສັ້ນທາງທີ່ແຕກຕ່າງກັນ. ສະນັ້ນ ມື້ນີ້ເຮົາເຮັດທຸລະກິດເຄືອຂ່າຍເຊັ່ນດຽວກັນເນາະ ເຮົາມາເຮັດຫຍັງ? ອັນນີ້ຄືສິ່ງຕ້ອງຖາມເຈົ້າຂອງ. ແມ່ນວ່າມາເຮັດເອົາເງິນຈັ່ງຊີ້ນະ ກໍແມ່ນ ວັດຖຸປະສົງຄືເງິນ ຂ້ອຍເຂົ້າໃຈ ອັນນັ້ນຄືເຄື່ອງທາງລັດ. ແຕ່ວ່າງານຂອງເຈົ້າແມ່ນຫຍັງບາດນີ້ ກ່ອນຊິມັນເປັນເງິນ? ໃຫ້ທຸກທ່ານລອງຄິດ ງານຂອງເຈົ້າແມ່ນຫຍັງກ່ອນຊິເປັນເງິນ? ສະນັ້ນ ຂ້າພະເຈົ້າສະຫຼຸບເລີຍ ໄດ້ເລີຍວ່າ ໃນທຸລະກິດເຄືອຂ່າຍນີ້ ລາຍໄດ້ກໍຄືເງິນນັ້ນແຫຼະທຸກທ່ານ. ຜົນປະໂຫຍດຕ່າງໆ ຈະເຂົ້າສູ່ກະເປົາເຮົາ ເຂົ້າສູ່ບັນຊີເຮົາ ມັນຈະມີທັງໝົດຢູ່ສອງທາງດ້ວຍກັນ. ໜຶ່ງ ຄືເອີ້ນວ່າ active income ຄືລາຍໄດ້ຈາກສິ່ງທີ່ເຮົາທຳ ເຮົາເຮັດ ເຮົາເດີນ ເຮົາວິ່ງ. ວິ່ງແບບໃດລະ? ທຸລະກິດ ວິ່ງຂາຍ ວິ່ງຂະຫຍາຍສ່ວນຄົນ ແມ່ນບໍ່? ວິ່ງຮຽນຮູ້ ວິ່ງເຂົ້າລະບົບ ເພື່ອໄປຫຍັງ? ເພື່ອເອົາຄວາມຮູ້ດັ່ງກ່າວນີ້ໄປຂາຍ ໄປຂະຫຍາຍສ່ວນຄົນ ໄປບໍລິຫານທີມງານ ໄປດູແລທີມງານ ໄປພັດທະນາທີມງານ. ຄືທັງໝົດທັງມວນຄືເຮົາ active ຕ້ອງທຳ ຕ້ອງທຳ ຈຶ່ງເກີດຄຳເວົ້າທີ່ວ່າຕ້ອງ active ກ່ອນຈັ່ງ passive ແມ່ນບໍ່? ມັນຄືຄວາມຈິງທຸກທ່ານ. ລາຍໄດ້ຕົວທີສອງແມ່ນລາຍໄດ້ຈາກ passive income. ແນ່ນອນວ່າໃຜໆກໍຝັນຫວານຢາກມີ passive income ແຫຼະ. ກໍເໝືອນນິທານການຕໍ່ທໍ່ນ້ຳປະປາແມ່ນບໍ່? ສ້າງອ່າງນ້ຳປະປາຂຶ້ນກ່ອນ ໃຊ້ເວລາ active ສ້າງອ່າງນ້ຳປະປາໄປກ່ອນ ຫຼັງຈາກນັ້ນເຮັດການຕະຫຼາດ ໄປຕໍ່ທໍ່ນ້ຳປະປາໄປແຕ່ລະບ້ານ ແຕ່ລະບ້ານ ແຕ່ລະບ້ານ ໄປຕໍ່ມິເຕີໄວ້ ແລ້ວກະເຮັດສັນຍາໃນການເປັນລູກຄ້າ ພໍ່ຄ້າ ແລ້ວເກີດການຄ້າຂາຍນ້ຳຂຶ້ນມາ ເຮົາກໍສາມາດໄດ້ນ້ຳມັນເປັນ passive income ຕະຫຼອດຊີວິດ. ຕາບໃດທີ່ເຂົາເປີດກັອກປຶບຢູ່ເຮືອນຂອງເຂົາ ນ້ຳໄຫຼ ຫຼືນ້ຳຮົ່ວ ຫຼືຊິເກີດຫຍັງກໍຕາມ ຢູ່ໃນເຮືອນຂອງເຈົ້າທີ່ຕ້ອງໃຊ້ນ້ຳ ກໍຄືເງິນເຂົ້າກະເປົາຜູ້ເປັນເຈົ້າຂອງອ່າງນ້ຳປະປາ ບໍລິສັດນ້ຳປະປາ. ນັ້ນແຫຼະ ຫຼັກການຄືວ່າ passive income ໃຫ້ລະບົບທຳງານແທນເຮົາ. ແນ່ນອນວ່າທຸກທ່ານທີ່ເຮັດທຸລະກິດເຄືອຂ່າຍນີ້ ອາດຈະໄດ້ເຄີຍຟັງນິທານເລື່ອງນີ້ຢູ່ແລ້ວລະ ເຂົ້າໃຈເລື່ອງນີ້ຢູ່ແລ້ວລະ. ແຕ່ວ່າບັດນີ້ເຈົ້າຊິມາເຮັດໃນທຸລະກິດເຄືອຂ່າຍຈັ່ງໃດໃຫ້ເກີດ passive income ແບບນັ້ນ? ເຮົາກໍຕ້ອງສ້າງກ່ອນເນາະ. ສ້າງໂຄງສ້າງຈັ່ງໃດຊິໃຫ້ເກີດເປັນ passive income ໄລຍະຍາວ? ສ້າງໂຄງສ້າງຈັ່ງໃດຊິເກີດເປັນອ່າງນ້ຳປະປານັ້ນ? ເຮັດການຕະຫຼາດຈັ່ງໃດໃຫ້ຄົນຍອມຮັບ ທີ່ຈະປ່ຽນຈາກບໍລິສັດນ້ຳປະປາຄົນອື່ນ ມາເປັນບໍລິສັດນ້ຳປະປາເຮົາ? ຫັ້ນນະ. ເຮົາກໍຕ້ອງມີການຕະຫຼາດໂຕນີ້ຂຶ້ນມາ. ເຮົາກໍຕ້ອງໄປແອັກທີບຄືເກົ່າ ແອັກທີບໄປກໍ່ສ້າງອ່າງນ້ຳປະປາ ໄປເຮັດການຕະຫຼາດ ໄປຫຍັງຕ່າງໆ ຊຳຊາ ສົມບູນແບບເບິດ ເຮົາຈັ່ງຄ່ອຍປ່ອຍນ້ຳມາ ແລ້ວກະເກັບເງິນຕະຫຼອດຊາດຕະຫຼອດຊີວິດ ບໍລິການເຂົາດີໆ ເຮົາກະມີລາຍຮັບນຳເຂົາຕະຫຼອດຊາດ ແມ່ນບໍ່ທຸກທ່ານວ່າ? ສະນັ້ນ ເປົ້າໝາຍໃນການເຮັດທຸລະກິດເຄືອຂ່າຍມີສອງອັນ ແອັກທີບກັບແພສຊີບ. ໃຜກໍຢາກເປັນແພສຊີບ ຢາກສະບາຍ ແຕ່ວ່າໃນການສະບາຍນັ້ນ ເຈົ້າເຂົ້າໃຈແພສຊີບແລ້ວວ່າມັນເປັນແບບນີ້ ເຈົ້າກໍຕ້ອງມີການວາງແຜນຕົວະ ຕັ້ງເປົ້າໝາຍວ່າເຈົ້າຊິກໍ່ສ້າງແບບໃດກ່ອນ ອີ່ຫຍັງລະທີ່ຈະສົ່ງແພສຊີບເປັນເງິນໃຫ້ເຮົານີ້ ນອນກາງຄືນກໍມີເງິນເຂົ້າ ຕື່ນມາກໍມີເງິນເຂົ້າ ມື້ອື່ນມີເງິນເຂົ້າ ຈາກທຸລະກິດເຄືອຂ່າຍ MLM ແມ່ນຫຍັງລະສົ່ງເງິນໃຫ້ເຮົາ? ຫຼືວ່າເຮົານີ້ແອັກທີບຄູ່ມື້ ເຂົ້າໃຈ ແອັກທີບເພື່ອແອັກທີບ ຫຼືແອັກທີບເພື່ອແພສຊີບ? ໃຫ້ມອງຕົວນີ້ໄວ້ຊັ້ນເດີ. ເໝືອນຂ້າພະເຈົ້ານີ້ຕັ້ງເປົ້າໝາຍ ເພາະວ່າຂ້າພະເຈົ້າຢູ່ໃນວົງການມານີ້ 15 ປີນີ້ ຈາກການລົງມືເຮັດ ລົງມືທຳ ແກ້ໄຂບັນຫາເນາະ ຕໍ່ເຕີມອັນໃດທີ່ຂາດຫາຍ ເປີດໂອກາດໃຫ້ຜູ້ຄົນ ທຳທຸກວັນ ທຸກວັນ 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 ເຮັດຈົນເປັນເລື່ອງເປັນລາວ ເປັນເລື່ອງຂຶ້ນມາ ລອງຜິດລອງຖືກ ແລ້ວຂ້າພະເຈົ້າເຮັດຢູ່ໃສ ບໍ່ມີດອກວ່າຊິຂາດທຶນ ມັນເປັນໄປບໍ່ໄດ້. ທຸລະກິດເຄືອຂ່າຍເປັນທຸລະກິດທີ່ດີມາກໆ ມາກໆ ທຸກທ່ານ. ແຕ່ວ່າເຮົານີ້ນະ ຈະເຂົ້າໃຈທີ່ຈະມາເຮັດມາທຳມາສ້າງນີ້ສ່ຳໃດ ໂຕນີ້ສຳຄັນໃດ໋. ຫຼາຍຄົນນີ້ ຈຸດພາງຈຸດຕາຍຂອງນັກເຄືອຂ່າຍກໍຄື ຢາກໄດ້ໜ້າ ຢາກໃຫ້ຄົນອື່ນຊື່ນຊົມ ຢາກເຮັດໄປປຶບ ຢາກໃຫ້ປະທານບໍລິສັດນີ້ຍ້ອງ ຢາກໃຫ້ແມ່ທີມຍ້ອງ ຢາກໃຫ້ເຂົາຊົມ ຢາກໃຫ້ເຂົາຕົບມືໃຫ້ ຢາກໃຫ້ເຂົາ ໂອເຄ ຕອນນັ້ນເຂົ້າໃຈ ແຕ່ວ່າມັນບໍ່ແມ່ນເມນຫຼັກຂອງການເຮັດທຸລະກິດ ບໍ່ແມ່ນເປົ້າໝາຍຫຼັກເນາະ. ເປົ້າໝາຍຫຼັກຄືເຮົາຕ້ອງການ passive income ແລ້ວເຮົາຈະສ້າງຈັ່ງໃດລະໃຫ້ເກີດ passive income ນັ້ນ? ຄຳວ່າ passive income ນອນກາງຄືນກໍໄດ້ເງິນ ຕື່ນມາກໍໄດ້ເງິນ ມັນມາຈາກໃສ? ໄອ້ຄຳວ່າໄດ້ເງິນນັ້ນ ມັນກໍຕ້ອງມາຈາກກະບວນການທຳງານຂອງທີມງານເຮົາຝັ່ງຊ້າຍຝັ່ງຂວາ. ຖ້າໄບນາຣີ ເຂົາທຳງານ ເຮົາກິນເປີເຊັນນຳຕາມຕຳແໜ່ງ ຕາມແຜນການຕະຫຼາດເຮົາ ແມ່ນບໍ່? ແລ້ວເຂົາຊິທຳງານໄດ້ຈັ່ງໃດບາດນີ້? ເຮັດຈັ່ງໃດເຂົາຊິໄປທຳງານເອງບາດນີ້? ຖ້າຕາບໃດທີ່ນອນມາຕື່ນມາມື້ເຊົ້າໂທຫາເຈົ້າ ບໍ່ເຊົາຈັກເທື່ອ. ຖ້າທີ່ເຈົ້າພາເຮັດປະທຳ ແລ້ວຄຳວ່າ passive income ມັນຈະຢູ່ຕົງໃດ? ມັນກໍບໍ່ສາມາດເປັນໄດ້ ແລະ ບາງຄົນກໍ ສູ້ໄປກ່ອນ ດຽວມັນຈະສະບາຍ. ສູ້ໄປຈັກເດືອນ ສູ້ໄປຈັກປີ ແລະ ສະບາຍມື້ໃດ? ແຕ່ເຮັດຄູ່ມື້ນີ້ ມັນເປັນສາເຫດທີ່ຈະເຮັດໃຫ້ມັນເກີດ passive income ຈິງບໍ່ຫັ້ນນະ? ຂໍ້ນີ້ມັນບໍ່ໄດ້ດອກທ່ານ. ສະນັ້ນ ຂ້າພະເຈົ້າຈຶ່ງມາປະສົບການ 15 ປີນີ້ ມາຄິດ ມາສ້າງ ມາວາງແຜນ ເພື່ອວ່າເຮົາຕ້ອງສົ່ງຕໍ່ລະບົບ ສົ່ງຕໍ່ລະບຽບ ສົ່ງຕໍ່ອິດສະຫຼະພາບ ແລະ ຄວາມສຸກ ຕັ້ງແຕ່ເລີ່ມຕົ້ນໂລດນະ ໃຫ້ກັບຄົນຂອງເຮົາ ໃຫ້ເຂົາຢູ່ນຳເຮົາ. ການຊິເຮັດໃຫ້ເຂົາຢູ່ກັບເຮົານີ້ ອັນດັບແລກກໍຄືເຂົາຕ້ອງຮູ້ສຶກວ່າເຂົານີ້ມີຄວາມສຸກ ມີອິດສະຫຼະ. ທ່ານຈຳໄວ້ເດີ ບໍ່ແມ່ນມາສັ່ງການເຂົາ ອັນນີ້ກໍຜິດ ອັນນັ້ນກໍບໍ່ໄດ້ ອັນນີ້ຕ້ອງຟັງຄວາມຂ້ອຍ ຈັ່ງຊີ້ບໍ່ໄດ້ທຸກທ່ານ. ເຈົ້າຕ້ອງລວຍ ເຈົ້າຕ້ອງໄດ້ເງິນ ເຂົາກໍບໍ່ໄດ້ໂງ່ເນາະ ເຂົາກໍເຮັດເອົາເງິນນັ້ນແຫຼະຄືເປົ້າໝາຍ. ອັນທີ່ວ່າ passive income ທີ່ເຂົາຈະໄດ້ກໍຄືເງິນນັ້ນແຫຼະທຸກທ່ານ ເຂົ້າໃຈບໍ່? ແຕ່ວ່າຕອນນີ້ນີ້ ເຈົ້າຕ້ອງເຮັດໃຫ້ເຂົາພໍໃຈທີ່ຈະຢາກຢູ່ກ່ອນ ແມ້ກະທັ່ງບໍ່ໄດ້ຈັກບາດກໍຕາມ. ຫຼັກການເຮັດທຸລະກິດ ເຮົາຕ້ອງກວາດຄົນເຂົ້າສູ່ລະບົບກ່ອນ ແລະ ເຮັດໃຫ້ເຂົານີ້ມອງໄປທິດທາງດຽວກັນ ເຫັນວ່າມັນເປັນໄປໄດ້ດ້ວຍຄວາມຮູ້ສຶກເຂົາຈິງໆ ແລະ ເຮັດໃຫ້ເຂົານີ້ມີຄວາມເປັນອິດສະຫຼະ ເຮັດໃຫ້ເຂົານີ້ມີຄວາມສຸກທີ່ຈະຢູ່ ຈະທຳ ຈະເດີນ. ຫຼັງຈາກນັ້ນແລ້ວ ເຂົາຈະຫາວິທີເອົາເງິນເອງ ອາດຈະຈາກ active ເພື່ອ passive ມັນກໍຍັງເປັນເງິນມາໝົດທຸກທ່ານ. ແຕ່ວ່າເປົ້າໝາຍເຂົາຢາກ passive ຕ້ອງໃຫ້ເຂົາຮູ້ວ່າມັນ passive ຈັ່ງໃດ ມັນມາຈາກໃສ ລາຍລະອຽດປີກຍ່ອຍມັນຈັ່ງໃດ. ນີ້ຄືວິທີການຈູງໃຈຄົນ ຊຶ່ງຂ້າພະເຈົ້ານີ້ເຂົ້າໃຈ ແລະ ກໍຖະໜັດດີເລື່ອງແນວນີ້. ມັນເປັນເລື່ອງສາດ ແລະ ສິນທີ່ເລິກເນາະ. ສະນັ້ນ ຄົນທີ່ຢູ່ນຳເຮົາ ເມື່ອເຂົາຮູ້ສຶກວ່າເຂົານີ້ ໜຶ່ງ ມີອິດສະຫຼະ, ສອງ ເຂົາຮູ້ສຶກວ່າເຂົາມີຄວາມສຸກ ແລະ ອັນສາມກໍຄື ເຂົາຮູ້ສຶກວ່າເຂົາກ້າວໜ້າ ມີອະນາຄົດ ແມ້ບໍ່ທັນມີເງິນຈັກບາດກໍຕາມ. ຫຼັງຈາກນັ້ນ ເຂົາຊິເອົາວິຊາຄວາມຮູ້ທີ່ເຂົາມີ ຄວາມຖະໜັດທີ່ເຂົາມີເລີ່ມຕົ້ນນີ້ ໄປກໍ່ສ້າງເງິນເຂົ້າກະເປົາເຂົາເອງ ແລະ ຮຽນຮູ້ຈາກ active ໄປສູ່ passive ຈາກວິທີການຢູ່ໃນລະບົບ ເຂົ້າສູ່ລະບົບ ຢູ່ໃນລະບົບ ຮຽນຮູ້ໃນລະບົບ ຮັບຜິດຊອບລະບົບ ສົ່ງຕໍ່ລະບົບ ດູແລລະບົບ. ມັນກໍເປັນຕາມສະເຕັບຂອງມັນ. ມັນບໍ່ມີຫຍັງເຂົ້າມາປຶບ ແລ້ວກໍມານັ່ງຟັງຜູ້ໜຶ່ງເວົ້າ ຄວາມອະລັງການນັ້ນອະລັງການນີ້ ແລ້ວກໍຊິລວຍ. ມັນບໍ່ມີ. ມັນຕ້ອງມີການຮຽນຮູ້ຈາກພຶດຕິກຳຈິງ ຮຽນຮູ້ຈາກສິ່ງທີ່ເຂົາເຫັນ ຮຽນຮູ້ຈາກສິ່ງທີ່ເຂົາເຊື່ອ. ຊຶ່ງຂ້າພະເຈົ້ານີ້ມີຄວາມຖະໜັດເລື່ອງການບໍລິຫານຈັດການຄົນເລື່ອງນີ້. ໂຕນີ້ເຂົ້າໃຈບໍ່? ເຂົ້າໃຈເນາະ? ອັນນີ້ຫຼັກ ຫຼັກ ຫຼັກ ທຸກທ່ານເດີ. ທຸກຄົນມີດີ, ທຸກຄົນມີຄວາມສາມາດ, ທຸກຄົນ ບໍ່ມີໃຜດອກ ດ້ວຍຄຳວ່າຄົນເນາະ ມັນຈະມີສັນຊາດຕະຍານໃນການ ໜຶ່ງ ປ້ອງກັນຕົວເອງ, ຢ້ານຕົວເອງນີ້ເປັນເຫຍື່ອຂອງຜູ້ອື່ນ, ຢ້ານຕົວເອງນີ້ເປັນແບບໄພກັບຜູ້ອື່ນ, ຢ້ານຕົວເອງນີ້ຖືກຄຸກຄາມ, ຢ້ານຕົວເອງນີ້ເອົາເລື່ອງບໍ່ດີເຂົ້າສູ່ຄອບສູ່ຄົວ, ຢ້ານຕົວເອງນີ້ຜິດຫວັງ, ຢ້ານຕົວເອງນີ້ຊ້ຳໃຈ, ຢ້ານຕົວເອງນີ້ລົ້ມເຫຼວ, ຢ້ານຕົວເອງ ບລາ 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 ບລາ. ອັນນີ້ຄືເອີ້ນວ່າ ເຂົາເອີ້ນວ່າສັນຊາດຕະຍານຂອງມະນຸດ ແລະ ສັນຊາດຕະຍານຂອງມະນຸດຂໍ້ສອງກໍຄື ມີຄວາມຢາກ, ມີກິເລດ, ມີຕັນຫາ, ມີຄວາມຢາກໄດ້, ຢາກດີ, ຢາກມີ, ມີຄວາມຢາກດຶງແນວດີເຂົ້າສູ່ຄອບຄົວ, ມີແຮງຈູງໃຈ, ແຮງບັນດານໃຈທີ່ຈະສ້າງຊີວິດເຈົ້າຂອງ, ມີຈິນຕະນາການຢາກໃຫ້ຊີວິດເຈົ້າຂອງ, ຄອບຄົວ, ອະນາຄົດເປັນແບບນີ້ ບລາ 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 ບລາ. ເຫັນບໍ່? ສະນັ້ນສອງຢ່າງຄື ເອີ້ນວ່າສັນຊາດຕະຍານ. ສະນັ້ນເວລາເຮົາຈະເຂົ້າຫາບຸກຄົນໜຶ່ງຄົນນີ້ ເຮົາກໍຕ້ອງເບິ່ງວ່ານີ້ຄືສັນຊາດຕະຍານຂອງຄົນ. ໜຶ່ງ ເຂົາໃຊ້ສັນຊາດຕະຍານຄວາມຢາກມາຫາເຮົາບໍ່ ຫຼືເຂົາໃຊ້ສັນຊາດຕະຍານຄວາມກົວ, ຄວາມປ້ອງກັນໄພ. ມັນຂຶ້ນກັບວ່າຕົວເຮົານີ້ເຂົ້າໄປນີ້ຄຸກຄາມເຂົາບໍ່, ໃຊ້ພຶດຕິກຳຄຸກຄາມເຂົາບໍ່, ສາຍຕາຄຸກຄາມເຂົາບໍ່, ຄຳເວົ້າຄຸກຄາມເຂົາບໍ່, ບລາ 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 ແລະເຂົາກໍຊິໃຊ້ສັນຊາດຕະຍານນັ້ນກັບເຮົາ. ເຂົ້າໃຈຫຼືຍັງ? ເນາະ ອັນນີ້ຄືເວົ້າເຖິງເລື່ອງລາວຂອງຄຳວ່າເປົ້າໝາຍໃນການເຮັດທຸລະກິດ. ເຮົາຕ້ອງເຂົ້າໃຈຕົງນີ້ກ່ອນວ່າເຮົາຊິມາເພື່ອສິ່ງໃດ ແລະການວາງແຜນຕ້ອງໃຫ້ສອດຄ່ອງກັບເປົ້າໝາຍທີ່ເຮົາເຮັດເຮົາທຳ. ບໍ່ແມ່ນຄວາມຢາກໄດ້ອັນໜຶ່ງ ແຕ່ວ່າພຶດຕິກຳຈັ່ງໜຶ່ງ. ເຫັນບໍ່? ຈະມີຄຳເວົ້າໜຶ່ງຂອງຄົນເຄືອຂ່າຍທີ່ເຂົາຈະບອກວ່າ ຈຸດອ່ອນ, ຈຸດດ້ອຍ, ຈຸດຕາຍຂອງຄົນເຄືອຂ່າຍກໍຄື ຄວາມຄິດ, ຄຳເວົ້າ, ຢາກເປັນຜູ້ນຳ, ຢາກເປັນຜູ້ສຳເລັດ, ຢາກເປັນຜູ້ບໍລິຫານອະລັງການ, ຢາກສະບາຍ, ຢາກ passive income ແຕ່ພຶດຕິກຳແຕ່ລະວັນຂອງເຈົ້າຫັ້ນ ຄືເປັນພຽງຜູ້ບໍລິໂພກ, ຖ້າຊື້ກິນ, ໃຊ້ດີ, ໃຊ້ໄດ້, ໃຊ້ຊ້ຳ, ຈັ່ງບອກຕໍ່ໄປເທື່ອລະໜ້ອຍ, ອີ່ຫຍັງກໍຢ່າມັນ. ບໍ່ແມ່ນວ່າເຈົ້າເຮັດພຶດຕິກຳຮຽນຮູ້ເພື່ອໄປສານຕໍ່ຄວາມຝັນຢ່າງທີ່ເຈົ້າຕັ້ງໃຈວ່າຢາກເປັນຜູ້ນຳ, ຢາກເປັນຜູ້ບໍລິຫານ, ຢາກມີ passive income. ຄວາມຢາກຢູ່ນອກຈັກກະວານ, ແຕ່ພຶດຕິກຳຂອງເຈົ້າຢູ່ໃນກົ້ນເຫວຊີ້ ຢູ່ແບບຊ່ອງລຶກຊ່ອງແຄບຂອງມະຫາສະໝຸດນີ້ ມັນບໍ່ໄດ້ທຸກທ່ານ ເຂົ້າໃຈບໍ່? ມັນຕ້ອງສອດຄ່ອງກັນ. ອັນນີ້ຄືຈຸດຕາຍ. ສະນັ້ນ ຖ້າເຮົາສາມາດເຂົ້າໃຈວ່າເຮົາມາເຮັດຫຍັງ, ເຂົ້າໃຈຕົວເອງ, ຮູ້ຊ່ອງທາງເຈົ້າຂອງ ແລະ ຮູ້ເປົ້າໝາຍ ແລະ ຮຽນຮູ້ທີ່ຈະເອົາພຶດຕິກຳໄປສອດຄ່ອງໃຫ້ເກີດສິ່ງນັ້ນ, ນັ້ນແຫຼະເຂົາເອີ້ນວ່າຄົນປະສົບຄວາມສຳເລັດ. ຄົນທີ່ຈະປະສົບຄວາມສຳເລັດ ເຂົາປະສົບຄວາມສຳເລັດຕັ້ງແຕ່ຄວາມຄິດລະທ່ານເອີຍ. ນັກທຸລະກິດນີ້ ເຂົາເປັນນັກທຸລະກິດຕັ້ງແຕ່ຄວາມຄິດແລ້ວ, ຕັ້ງແຕ່ການວາງແຜນແລ້ວ. ບໍ່ແມ່ນວ່າຕ້ອງມີເງິນເປັນ 100 ລ້ານ 1000 ລ້ານ ຈຶ່ງເຮັດທຸລະກິດໄດ້. ໂອ້ຍ ເອົາມາຈາກໃສເຈັກເນາະ? ເພາະສະໝອງເຈົ້າມັນບໍ່ແມ່ນນັກທຸລະກິດ ເຂົ້າໃຈບໍ່? ອັນນີ້ຄືເວົ້າເຖິງວ່າພາບລວມ. ສະນັ້ນ ສິ່ງທີ່ເຂົາຖາມວ່າ ເຮັດຈັ່ງໃດອາຈານ? ຄົນຈັ່ງຊິຕາມຂ້ອຍເຮັດຈັ່ງໃດນໍ? ຄົນຊິໄປນຳຂ້ອຍເຮັດຈັ່ງໃດນໍ? ເຂົາຊິເດີນຕາມເຮັດຈັ່ງໃດນໍ? ເຂົາຊິເຮັດນຳເຮັດຈັ່ງໃດ? ຂ້ອຍຊວນເຂົາຊິມາ. ຂ້າພະເຈົ້າຕອບທ່ານໄດ້ເລີຍວ່າ ສິ່ງທີ່ຄົນອື່ນຈະເດີນນຳເຮົານີ້ ເຮົາຕ້ອງເປັນຜູ້ນຳເຂົາໂດຍຕົງ. ເຈົ້າເຂົ້າໃຈບໍ່? ໝາຍຄວາມວ່າ ເຈົ້າເອງນະຕ້ອງສະແດງຕົວເປັນຜູ້ນຳ, ບໍ່ແມ່ນຜູ້ສັ່ງການໃດ໋, ບໍ່ແມ່ນສັ່ງວ່າເຈົ້າຕ້ອງເຮັດແບບນີ້ ແບບນັ້ນ ແບບນັ້ນ, ບໍ່ແມ່ນ. ກໍຄືເປັນຜູ້ນຳເຮັດເດ້. ຄຳວ່າຜູ້ນຳຄືບຸກຄົນທີ່ຄົນອື່ນຢາກເດີນຕາມ. ຄຳວ່າເຂົາຢາກເດີນຕາມເປັນຫຍັງ? ເຈົ້າຕ້ອງເປັນຜູ້ທີ່ວ່າເປັນບໍ່ ເອີ້ນວ່າເປັນບໍ່ແຫ່ງພະລັງ, ເປັນບໍ່ແຫ່ງການສາດໄຟໃຫ້ເຂົາ. ເວລາເຂົາໄຟເບິດ ເຮົາສາດໄດ້. ເວລາເຂົາຈະທໍ້ ເຮົານີ້ເພີ່ມພະລັງໃຈໃຫ້ເຂົາ. ເວລາເຂົາຢາກເລີກ ເຮົາສາມາດນຳເຂົານີ້ໄປສູ່ການຢາກທຳ. ຄຳວ່າຜູ້ນຳຄືຄົນທີ່ສາມາດເຮັດໃຫ້ຄົນບໍ່ມັກບໍ່ຊອບໃນງານທຸລະກິດເຄືອຂ່າຍ, ເຮັດໃຫ້ເຂົາມີກຳລັງໃຈຢາກສູ້ ຢາກທຳ ຢາກຊອບ. ເຂົາບໍ່ຢາກຂາຍ, ເຂົາທໍ້ແລ້ວນະ, ເຂົາບໍ່ຢາກເຮັດນະ, ເຂົາລົບແລ້ວນະ. ເຈົ້າສາມາດທີ່ຈະໄປໃຊ້ຄຳເວົ້າຂອງເຈົ້າ, ພຶດຕິກຳຂອງເຈົ້າ, ອີ່ຫຍັງກໍຕາມທີ່ຈະມີ, ເຮັດໃຫ້ເຂົາມາມັກ ມາຊອບ ມາເດີນ ແລະ ຢາກໄປ. ເຂົ້າໃຈບໍ່? ປ່ຽນຈາກລົບມາເປັນບວກ, ນັ້ນຄືເອີ້ນວ່າຜູ້ນຳ. ບໍ່ແມ່ນການໄປສັ່ງເຂົາ, ຈາກເຂົາບວກຢູ່ດີໆ ສັ່ງເຂົາ ແລ້ວເຂົາລົບເຈົ້າຊ້ຳນີ້, ມັນບໍ່ແມ່ນຜູ້ນຳ. ເຈົ້າຄິດວ່າ ຂ້ອຍມາກ່ອນ, ຂ້ອຍເປັນອັບລາຍ, ຂ້ອຍເປັນແມ່ທີມ, ເຈົ້າໄດ້ແມ່ທີມ, ເຈົ້າໄດ້ແມ່ທີມຕ້ອງເຮັດເປັນ, ແມ່ທີມຕ້ອງສອນຂ້ອຍເຮັດເປັນ, ແມ່ທີມຕ້ອງລ້ຽງລູກທີມໄດ້. ເໝືອນກັບຈ່າຝູງນີ້ ຖ້າເປັນໝາປ່າ ກໍສາມາດທີ່ຈະພາລູກຝູງນີ້ມີຢູ່ມີກິນ ແລະ ຢູ່ລອດໄດ້ທຸກສະພາວະການໄດ້ທຸກທ່ານ. ຕ້ອງໃຫ້ເຂົ້າໃຈຕົງນີ້ ຄຳວ່າຜູ້ນຳ. ສະນັ້ນ ຄົນທີ່ເຂົາຈະປະສົບຄວາມສຳເລັດໃນທຸລະກິດເຄືອຂ່າຍນີ້ ມີບຸກຄົນດຽວ ຄືຄົນທີ່ເປັນຜູ້ນຳ. ຄົນທີ່ພາເຂົາເຮັດ ພາເຂົາທຳ ພາເຂົາໄດ້ເງິນ ພາເຂົາໄດ້ຜົນປະໂຫຍດ ນັ້ນແຫຼະຄົນຈະເດີນຕາມ. ເຂົ້າໃຈບໍ່? ເອົາ ແລ້ວເຮັດຈັ່ງໃດບັດນີ້ເຂົາຊິຈັກວ່າເຮົາເປັນຜູ້ນຳ? ບໍ່ແມ່ນໄປສັ່ງເຂົາເດີ້ ບໍ່ ຢ່າສະແດງອອກຢ່າງນັ້ນ. ການເປັນຜູ້ນຳຕ້ອງສະແດງອອກຢູ່ສາມຂໍ້. ໜຶ່ງ ເຮົາຕ້ອງແຕ່ງຕົວດີກວ່າອະດີດທີ່ເຄີຍເປັນມາ, ເຮົາຕ້ອງຫຼໍ່ກວ່າອະດີດເຄີຍເປັນມາ, ເຮົາຕ້ອງງາມກວ່າອະດີດເຄີຍເປັນມາ, ເຮົາຕ້ອງປ່ຽນແປງຈາກສິ່ງເດີມໆ ໂຄງເດີມໆ ທີ່ເຮົາເປັນໃນອະດີດທີ່ເຂົາເຄີຍເຫັນ. ມື້ນີ້ມາເຫັນເຮົາປ່ຽນແປງເປັນຄົນໃໝ່, ງາມຂຶ້ນ, ສວຍຂຶ້ນ, ຫຼໍ່ຂຶ້ນ, ສະອາດສະອ້ານຂຶ້ນ, ແຕ່ງຕົວດີຂຶ້ນ. ຂໍ້ໜຶ່ງ. ຂໍ້ສອງ ເຮົາຕ້ອງເປັນຜູ້ນຳແບບໃດໃຫ້ເຂົາເຫັນພຶດຕິກຳ ກໍຄືເຮົາຕ້ອງເກັ່ງຂຶ້ນ, ສະຫຼາດຂຶ້ນ, ເວົ້າມີຄວາມຮູ້ຂຶ້ນ, ການເຈລະຈາສະສານ, ຄຳປາກຄຳເວົ້າສະສານ, ຮຽນຮູ້ຫຼາຍຂຶ້ນ, ເຂົ້າຄອດຫຼາຍຂຶ້ນ, ເປັນແກນນຳເຂົາຫຼາຍຂຶ້ນ, ຕັ້ງໃຈຫຼາຍຂຶ້ນ, ພຶດຕິກຳປ່ຽນແປງ, ຮຽນຮູ້ຫຼາຍຂຶ້ນ, ສະຫຼາດເພີ່ມຂຶ້ນ, ເອີ້ນວ່າສະຫຼາດຂຶ້ນ, ດີຂຶ້ນ, ມີຄວາມຮູ້ຂຶ້ນກວ່າເກົ່າທີ່ເຂົາເຄີຍເຫັນຜ່ານມາ. ແລະ ຂໍ້ທີສາມ ເຮັດຈັ່ງໃດ? ເຮົາຕ້ອງມີຄວາມສຸກກວ່າໃນອະດີດຜ່ານມາ, ຍິ້ມແຍ້ມແຈ່ມໃສ, ບຸກຄະລິກະພາບດີ ທັງພາຍນອກພາຍໃນ, ມີຄວາມສຸກທຸກໆອິລິຍາບົດທີ່ເຮົາຢູ່ເຮືອນເຮົາ ຫຼືວ່າຢູ່ໃນທຸລະກິດ, ມັນຈະດູດຊັບ, ມັນຈະດູດຄົນວ່າ ຂ້ອຍຢາກເປັນຄືຜູ້ນີ້, ຂ້ອຍຢາກໄດ້ແບບນີ້, ຂ້ອຍຢາກຫຼໍ່ຂຶ້ນ, ງາມຂຶ້ນ, ແຕ່ງຕົວດີຂຶ້ນ, ຂ້ອຍຢາກມີຄວາມສຸກຂຶ້ນ, ຂ້ອຍຢາກແຮັບປີ ຂ້ອຍຢາກມີຊີວິດປ່ຽນແປງ, ຂ້ອຍຢາກສະຫຼາດຂຶ້ນ, ຂ້ອຍຢາກສະສານຂຶ້ນ. ອັນນີ້ມັນຈະດູດຄົນອອກຈາກເຮືອນ ແລະ ຢາກໄປນຳເຈົ້າ. ຄັນຢາກຂ້ອຍເລີ່ມທຸລະກິດ, ຂ້ອຍຢາກເຮັດນຳຜູ້ນີ້. ເຂົ້າໃຈເນາະ? ບັດນີ້ວິທີເຮົາຂາຍບັດນີ້ ຂາຍເຈົ້າຂອງກ່ອນການຂາຍສິນຄ້າ. ເຂົ້າໃຈບໍ່? ຢ່າຟ້າວໄປເວົ້າເລື່ອງຂາຍສິນຄ້າຕ່າງໆ ເພາະວ່າສິນຄ້າມັນມີການປຽບທຽບຫຼາຍ. ກາເຟຈັ່ງຊີ້ມັນກໍເຕັມຕະຫຼາດ ເຂົ້າໃຈບໍ່? ບໍລິສັດໃດໆມາກໍມີແຕ່ກາເຟສາຍຕາ, ກາເຟບຳລຸງສະໝອງ, ກາເຟບລາບລາ ມັນເຕັມຂີດເຕັມແດນ. ສະນັ້ນ ສິນຄ້າທີ່ຄວນມີ ແລະ ຄວນພັດທະນາທີ່ສຸດໃນການເລີ່ມເຮັດທຸລະກິດເຄືອຂ່າຍ ທີ່ຕົວທ່ານເອງນະຕ້ອງມີ ກໍຄືຕົວເອງນີ້ແຫຼະຄືສິນຄ້າ. ຂາຍເຈົ້າຂອງເອງ, ຂາຍເຈົ້າຂອງຈະໄດ້ຂາຍແກນນຳ, ຂາຍຄວາມຮູ້, ຂາຍຄວາມສະຫຼາດ, ຂາຍວິທີແກ້ໄຂບັນຫາ, ຂາຍວິທີການຕໍ່ເຕີມ, ຂາຍວິທີພາເຂົາສຳເລັດ, ຂາຍວິທີພາເຂົາໄປເອົາເງິນ, ຂາຍວິທີພາເຂົາແອັກທີບ, ພາເຂົາແພສຊີບ ວ່າເຮັດຈັ່ງໃດຈັ່ງຊິເກີດຂະບວນການນັ້ນ. ຈາກຕົວເຮົາເປັນໂມເດວ ເປັນຕົວຢ່າງ, ເຮົາງາມຂຶ້ນ, ຫຼໍ່ຂຶ້ນ, ສວຍຂຶ້ນ, ມີເງິນຂຶ້ນ, ເຮົາມີຄວາມສຸກຂຶ້ນ, ເຮົາແຮັບປີຂຶ້ນ, ເຮົາແຕ່ງຕົວດີ, ເຮົາສະຫຼາດຂຶ້ນ, ເຮົາມີພັກມີພວກ, ມີຄົນເດີນຕາມ, ເອີ້ນວ່າເຮົາເປັນຜູ້ນຳ. ສະນັ້ນ ເວລາເຮົາທີອັບ ກໍທີອັບເຈົ້າຂອງກ່ອນ, ຈັ່ງໄປທີອັບເລື່ອງບໍລິສັດ, ສິນຄ້າ, ອັບລາຍ. ຕົວເຮົາກ່ອນນີ້ສຳຄັນ. ສະນັ້ນ ເຮັດຈັ່ງໃດລະຍຸກນີ້? ຍຸກຄູ່ມື້ມັນຍຸກ 4.0 ເນາະ, ຍຸກອອນລາຍ, ຍຸກ work from home, ຍຸກເຟສບຸກ, ຍຸກໃຜໆກໍຮູ້ຈັກເລື່ອງນີ້. ເຮົາຕ້ອງມາສ້າງຕົວຕົນ, ເອີ້ນວ່າເຮົາຕ້ອງສະແດງຕົວຕົນຊະ, ບໍ່ໃຊ້ຄຳວ່າສ້າງ. ເປີດເພຈຂຶ້ນມາເນາະ, ໂພສເລື່ອງລາວຂອງເຈົ້າຂອງ, ເລື່ອງລາວຂອງເຮົານີ້, ເຮົານີ້ຄືສິນຄ້າຕົວໜຶ່ງ. ສິນຄ້າມີໜ້າທີ່ຫຍັງ? ມາແກ້ໄຂບັນຫາສະເພາະທີ່ສິນຄ້າຕົວນັ້ນມີຄວາມຖະໜັດ, ແມ່ນບໍ່ທຸກທ່ານ? ສິນຄ້າບໍ່ວ່າກາເຟນີ້ ມັນກໍຕ້ອງມີສັບພະຄຸນຕົວະ ວ່າກາເຟນີ້ເຂົາເຮັດມາເພື່ອປະໂຫຍດຫຍັງກັບຜູ້ບໍລິໂພກ, ປຸຍປະໂຫຍດຫຍັງໃຫ້ກັບຜູ້ບໍລິໂພກ, ໃຫ້ກັບດິນ, ໃຫ້ກັບພືດ. ຫຼັງຈາກນັ້ນຜູ້ບໍລິໂພກຈະໄດ້ຮັບຜົນຂອງພືດໄປອີກ, ແມ່ນບໍ່ທຸກທ່ານວ່າ? ສະບູປະໂຫຍດຫຍັງກັບຜິວໜັງ, ກັບຄວາມສວຍຄວາມງາມ, ກັບຜິວພັນ, ກັບໜ້າຕາ, ກັບຄວາມເສາະໃສ, ກັບສະເໜ່ທີ່ເຂົາຈະໄດ້ຮັບ. ແຊມພູ, ໂລຊັນນ້ຳຫອມ, ທຸກຢ່າງກໍຄືຜະລິດຕະພັນທີ່ມັນມີຄຸນນະພາບ, ມີຜົນປະໂຫຍດສະເພາະຕົວຂອງມັນ. ສະນັ້ນຕົວເຈົ້າບັດນີ້ ເຈົ້າຊິຫັນມາໃຫ້ຄົນເດີນຕາມ, ເຈົ້າຕ້ອງຂາຍເຈົ້າຂອງ, ເອີ້ນວ່າເອົາເຈົ້າຂອງເປັນສິນຄ້າ. ສິນຄ້າຄືຕົວເຈົ້ານີ້ ມີປະໂຫຍດຫຍັງໃຫ້ແກ່ຜູ້ຈະເດີນຕາມ? ຕົວເຈົ້ານີ້ ເມື່ອເຂົາເດີນຕາມແລ້ວ ເຂົາຈະໄດ້ຫຍັງ? ເຈົ້າເຂົ້າໃຈຫຼືຍັງ? ແບບເຂົາຊື້ກາເຟໄປ ເຂົາຈະໄດ້ຫຍັງຈາກກາເຟ? ເຂົາຈັ່ງຍອມຈ່າຍເປັນແສນ, ແສນກວ່າກີບ. ປຸຍນີ້ເປັນຫຍັງຂ້ອຍຕ້ອງຈ່າຍເງິນ? ມັນຊິມີປະໂຫຍດຫຍັງກັບພືດ ກັບດິນ? ແລ້ວກໍຫຼັງຈາກນັ້ນ ພືດ ແລະ ດິນສົ່ງຜົນໃຫ້ພືດທີ່ຂ້ອຍໄປໃສ່ນັ້ນ ຈະໃຫ້ຂ້ອຍເພີ່ມຜົນຜະລິດໄດ້ຈັ່ງໃດ? ມີເງິນຈາກການຂາຍໂຕນັ້ນໄດ້ຈັ່ງໃດ? ທຸກທ່ານ ເຂົາຊື້ເພາະຜົນປະໂຫຍດຂອງເຂົາ, ເຂົາບໍ່ໄດ້ຊື້ເພາະວ່າຢາກເອົາເງິນໃຫ້ເຈົ້າ. ເຂົ້າໃຈບໍ່? ເຈົ້າເໝືອນກັນ ເວລາເຈົ້າຈະເປັນສິນຄ້າເອງນີ້ນະ, ຕົວເຈົ້າເປັນສິນຄ້ານີ້ນະ, ເຂົາຈະມາເຮັດທຸລະກິດທີ່ຂາຍນຳ ເພາະວ່າມານຳເຈົ້າ. ແລະເຈົ້າໃຫ້ຜົນປະໂຫຍດຫຍັງລະ ເມື່ອເຂົາເດີນນຳເຈົ້າ? ເຂົາຈະໄດ້ຫຍັງ? ເຂົາຈະມີດີຫຍັງ? ເຂົາຈະເຕີບໂຕຈັ່ງໃດ? ເດີນນຳເຈົ້າ ເປັນຫຍັງຂ້ອຍຈະໄປນຳເຈົ້ານີ້? ອັນນີ້ຄືເອີ້ນວ່າ ເຈົ້າ ຈົ້າ ເຈົ້າຕ້ອງໄປຫາວ່າສັບພະຄຸນຂອງຕົວເຈົ້າແລ້ວວ່າ ຖ້າຄົນເດີນຕາມເຈົ້າຈະໄດ້ປະໂຫຍດຫຍັງ. ເໝືອນເຈົ້າໄປຂາຍກາເຟ ເຈົ້າບອກວ່າຖ້າຈະກິນກາເຟນຳຂ້ອຍນີ້ ເຈົ້າຊິໄດ້ປະໂຫຍດຫຍັງຈາກກາເຟຕົງນັ້ນ. ຄົນຊື້ຜົນລັບມັນ ເຂົາບໍ່ໄດ້ຊື້ສັບພະຄຸນທີ່ເຈົ້າເລົ່າທອງມາ ເຂົາບໍ່ໄດ້ຊື້ກາເຟ ເຂົາຊື້ຜົນລັບຂອງກາເຟ. ເຈົ້າໄປຂາຍປຸ໋ຍ ເຂົາບໍ່ໄດ້ຊື້ປຸ໋ຍ ເຂົາບໍ່ໄດ້ຊື້ເມັດຫີນເມັດດິນໃນຕົວນັ້ນ ເຂົາຊື້ຜົນລັບທີ່ຈະ ປຸ໋ຍນີ້ຈະໃຫ້ກັບພືດກັບດິນ ແລ້ວກະເຂົາຊິລົດຕົ້ນທຶນ ແລະ ເພີ່ມຜົນຜະລິດຈັ່ງໃດ ແລ້ວກະເກັບຜົນຜະລິດນັ້ນໄປຂາຍ ເຂົາຊິໄດ້ຈັ່ງໃດທີ່ລວຍກວ່າເກົ່າໃນປີຜ່ານໆມາ. ແມ່ນບໍ່ທຸກທ່ານ? ຫຼືໃຜຊິຖຽງ? ທ່ານລອງຄິດຕາມເດີ. ສິນຄ້າຫຍັງກໍຕາມທີ່ເຮົາຊື້ ແມ້ກະທັ່ງເຮົາຊື້ພັດລົມມາ ເຮົາບໍ່ໄດ້ຕ້ອງການພັດລົມ ຖ້າຊື້ມາແລ້ວເປີດບໍ່ໄດ້ ໃຊ້ຫຍັງບໍ່ໄດ້ ມັນກໍເປັນແຄ່ພຽງພລາສຕິກອັນໜຶ່ງທີ່ຖິ້ມໄວ້ຢູ່ແຈຝາເຮືອນ ແມ່ນບໍ່? ແຕ່ເຮົາຕ້ອງການຫຍັງ? ຄວາມເຢັນຈາກມັນ. ທຸກທ່ານເຂົ້າໃຈເດີ. ສະນັ້ນເຮົາຕ້ອງຂາຍຄວາມເຢັນຈາກມັນ. ແອເໝືອນກັນ ທຸກທ່ານ ເຮົາຊື້ມາເຮັດຫຍັງ? ເຮົາບໍ່ໄດ້ຕ້ອງການແອ ບໍ່ໄດ້ຕ້ອງການພລາສຕິກ ບໍ່ໄດ້ຕ້ອງການເຫຼັກຢູ່ໃນຫັ້ນ. ເຮົາຕ້ອງການເປີດໄປແລ້ວປຶບ ມັນຕ້ອງເຢັນຕາມອົງສານັ້ນຈິງໆ ເພາະວ່າຂ້ອຍຕ້ອງການຄວາມເຢັນຈາກແອ. ເສື້ອເໝືອນກັນ ເຮົາຊື້ເສື້ອເພາະຫຍັງ? ເຮົາບໍ່ຕ້ອງການເສື້ອ ເຮົາຕ້ອງການຄົນເບິ່ງແລ້ວດູດີ. ຄົນເບິ່ງແລ້ວດູດີ ຄົນເບິ່ງຮູ້ສຶກເຮົາງາມຂຶ້ນ ຄົນເບິ່ງຮູ້ສຶກເຮົາເທ່ຂຶ້ນ ຄົນເບິ່ງຮູ້ສຶກວ່າມັນເໝາະສົມ ກໍຄື ເອີຍ ຄືນາຍແບບ ຄືພະເອກ ຄືນາງເອກ ຄື ອຸ້ຍ ຄືຕາຮັກແທ້ ນັ້ນ. ເອື້ອຍ ອ້າຍນີ້ເໝາະສົມກັບຊຸດໂຕນີ້ອີ່ຫຼີ. ອ້າຍເອື້ອຍໄປນີ້ ໂອ້ຍ ຄົນອື່ນມາຊື້ຍັງບໍ່ທັນທໍ່ອ້າຍນີ້ເໝາະສົມກັບມັນ. ເຈົ້າຊື້ ເຂົ້າໃຈບໍ່ທ່ານ? ເຮົາບໍ່ໄດ້ຕ້ອງການອີ່ຫຍັງຈາກມັນນອກຈາກໂຕນັ້ນ. ເຮືອນເໝືອນກັນ ເຮົາເຮັດເຮືອນຫຼັງໃຫຍ່ ເຮົາບໍ່ໄດ້ວ່າພຽງແຕ່ວ່າ ໂອ້ ຂ້ອຍຢູ່ເຮືອນພໍໄດ້ກັນນ້ຳກັນຝົນ ພໍໄດ້ວ່າມີເຮືອນ ບໍ່ແມ່ນ. ເຮົາຕ້ອງການໜ້າຕາໃນສັງຄົມ ຕ້ອງການໃຫ້ຄົນອື່ນຍອມຮັບ ໃຫ້ຄົນອື່ນເຫັນ ໂອ້ ບາລະມີເຂົາຄືຄັກແທ້ ແມ່ນບໍ່ທ່ານ? ເຂົາຂາຍລົດເໝືອນກັນ ເຂົາຂາຍລົດນີ້ ລົດມັນມີຫຼາຍຍີ່ຫໍ້ ບໍ່ຈັກລົດເກົາຫຼີ ລົດຈີນ ລົດຫວຽດນາມ ລົດຢູໂຣບ. ຫຼາຍໆຄົນຢາກໄດ້ລົດເປີດປະທຸນ ຂີ່ໄດ້ແຕ່ສອງຄົນ ລາຄາ 2-3 ລ້ານບາດ. ເປັນຫຍັງຈັ່ງຢາກໄດ້? ເຮົາຊື້ເອົາຫຍັງ? ນ້ຳມັນກໍແພງໆ ບັກຫຼາຍໆສູບ ແປດສູບພຸ້ນນະ. ເຮົາໄປຊື້ຢ່າງອື່ນບໍ່ດີກວ່າບໍ່? ຊື້ລົດຕູ້ບໍ່ດີກວ່າບໍ່? ເອົ້າ ຂີ່ຫຼາຍໆຄົນ. ກໍຍ້ອນວ່າຫຍັງຮູ້ບໍ່? ເຮົາບໍ່ໄດ້ຊື້ເອົາລົດ ເຮົາຊື້ເອົາຜົນລັບວ່າ ຫຼັງຈາກເຮົາໄດ້ລົດຄັນນີ້ມາ ເປີດປະທຸນຄັນນີ້ມາ ສັງຄົມຈະມອງເຮົາຈັ່ງໃດ? ຂີ່ກາຍຄົນອື່ນປຶບນີ້ ສະຕາດລົດລະວຶນໆໆໆ ໄປນີ້ນະ ເຂົາຊິມອງເຮົາຈັ່ງໃດ? ມັນຊິດູເທ່ຈັ່ງໃດ? ຄືເຮົາຊື້ເອົາຜົນລັບຂອງການທີ່ມີລົດ. ທ່ານພໍເຂົ້າໃຈບໍ່? ອັນນີ້ຄືຫຼັກຂອງການເວົ້າເລື່ອງສິນຄ້າ ຫຼືວ່າຕົວເຮົາຈະເປັນສິນຄ້າເອງຄືກັນ. ມື້ນີ້ທ່ານຈະມາເຮັດທຸລະກິດເຄືອຂ່າຍ ຢາກໃຫ້ຄົນອື່ນເດີນຕາມ. ຄົນເດີນຕາມເຈົ້າ ເປັນຫຍັງເຂົາຕ້ອງເດີນຕາມເຈົ້າ? ເປັນຫຍັງເຂົາຈະເຮັດນຳເຈົ້າ? ເປັນຫຍັງຄືບໍ່ເຮັດບ່ອນອື່ນ? ທ່ານກໍຕ້ອງເບິ່ງວ່າຕົວເຈົ້ານີ້ນະເປັນສິນຄ້າເດ້. ເຂົາເດີນນຳເຈົ້າ ເຂົາຊິໄດ້ຫຍັງ? ຜົນລັບທີ່ເດີນນຳນີ້ ເປົ້າໝາຍທີ່ເດີນນຳນີ້ຄືອີ່ຫຍັງ? ເປັນຫຍັງເຂົາຕ້ອງເດີນນຳເຈົ້າ? ເປັນຫຍັງເຂົາຕ້ອງໄປນຳເຈົ້າ? ແລ້ວມັນຊິມີອີ່ຫຍັງເກີດຂຶ້ນຈາກນັ້ນໄປ? ນັ້ນນະ ເຂົາເດີນນຳຕົງນີ້ທຸກທ່ານ. ເໝືອນຂ້າພະເຈົ້າເຮັດທຸລະກິດເຄືອຂ່າຍ ບໍ່ວ່າຈະຄ້າຍໃດ ຂ້າພະເຈົ້າຂັບເຄື່ອນລະບົບໂຮງຮຽນ. ເປັນຫຍັງ? ນັ້ນຄືສິນຄ້າຂອງຂ້າພະເຈົ້າ. ຂ້າພະເຈົ້າບໍ່ໄດ້ຂາຍບໍລິສັດ, ບໍ່ໄດ້ຂາຍແຜນການຕະຫຼາດ, ບໍ່ໄດ້ຂາຍສິນຄ້າກາເຟ, ຢາແກ້ປວດ, ສະໝຸນໄພຕ່າງໆ ບລາບລາບລາ ຮັກສາໂລກຕ່າງໆ ກະເພາະ ບໍ່ຫວອກ ເບົາຫວານ ຄວາມດັນ ມະຫຼອກມະເລັງ ຫຼືຊິຂາຍສະບູ ຄືຊິຂາຍແຊມພູ ຊິຂາຍຄວາມງາມ ຊິຂາຍອີ່ຫຍັງທີ່ສິນຄ້າບໍລິສັດນັ້ນມີ. ຂ້າພະເຈົ້າບໍ່ໄດ້ໄປໂຟກັສຕົງນັ້ນ ເພາະວ່າສິນຄ້າເຂົາແຕ່ລະຕົວມັນຈະມີຜົນລັບຂອງມັນຢູ່ໃນນັ້ນ. ເຮົາຈັ່ງຮຽນຮູ້ເພື່ອເອົາຜົນລັບນັ້ນໄປແກ້ໄຂບັນຫາຊ່ອຍລູກຄ້າ. ແຕ່ຂ້າພະເຈົ້າຮຽນຮູ້ວ່າ ບໍລິສັດດຽວກັນ ຂາຍສິນຄ້າດຽວກັນ ແຜນການຕະຫຼາດດຽວກັນ ທຸກຢ່າງອັນດຽວກັນ ມັນກໍຜິດກັນຕົວລະ. ບາດນີ້ມັນໄປແຂ່ງກັນເລື່ອງໃດ? ຄົນທີມງານນີ້ຈັ່ງໂຕ ແລະທີມງານນີ້ຈັ່ງບໍ່ໂຕ, ທີມງານນີ້ຈັ່ງຕາຍ ແລະທີມງານນີ້ຈະເລີນຮຸ່ງເຮືອງ ມັນຄືອີ່ຫຍັງ? ຍ້ອນວ່າເຈົ້າຂອງທີມເຂົານັ້ນ ເຂົາມີແບຣນເປັນຂອງເຈົ້າຂອງ, ແບຣນເຂົາກໍຄືຕົວເຂົາ ແລະເຂົາເປັນຜູ້ນຳ ແລະເຂົາຂາຍຕົວເອງນັ້ນໄດ້. ເຂົາຈະບອກເຂົາຄືສິນຄ້າຕົວໜຶ່ງທີ່ຄົນໄປສະໝັກ ບໍ່ແມ່ນເພາະວ່າຢາກໄປຊື້ສິນຄ້າທີ່ບໍລິສັດນີ້ມີ, ສະໝັກເພາະຢາກຢູ່ທີມນັ້ນ, ຢາກຢູ່ກຸ່ມນັ້ນ, ຢາກຢູ່ວັດທະນະທຳນັ້ນ, ຂ້ອຍຢາກເປັນແບບນັ້ນ. ເຂົ້າໃຈຫຼືຍັງທຸກທ່ານ? ເຮົາຈັ່ງຂັບເຄື່ອນລະບົບຮຽນ 3S1P Academy ປັດຈຸບັນນີ້. ຍ້ອນວ່າຫຍັງ? ທຸກທ່ານຖ້າເບິ່ງ, ດຽວບໍລິສັດໂກໄດມອນນີ້ ສຸດທ້າຍມາມັນກໍຊິເປັນຂອງເຮົາ, ຂອງເພັດເມືອງລາວ, ຂອງ 3S1P Academy ທີ່ຈະສ້າງໃຫ້ມັນເຕີບໂຕ ແລ້ວກໍເປັນທີໜຶ່ງຂອງປະເທດລາວ. ເພາະອີ່ຫຍັງຮູ້ທ່ານ? ເພາະວ່າເຮົາມີຈຸດຂາຍ, ເຮົາມີຈຸດດີ, ເຮົາມີພູມຖານ, ເຮົາມີສິນຄ້າທີ່ເປັນຕົວເຮົາເອງ ທີ່ບໍ່ມີໃຜສາມາດກັອບປີ້ໄດ້. ນີ້ແຫຼະທຸກທ່ານ ຖ້າທ່ານຢາກປະສົບຄວາມສຳເລັດໃນທຸລະກິດເຄືອຂ່າຍ ຈະໃຫ້ຄົນເດີນຕາມ ທ່ານຟັງຄລິບນີ້ໃຫ້ຈົບ ແລະ ໃຫ້ເຂົ້າໃຈວ່ານີ້ຄືເສັ້ນທາງທີ່ທ່ານຕ້ອງເປັນສິນຄ້າຊະນິດໜຶ່ງທີ່ສາມາດໄປເຮັດໃຫ້ຜູ້ຄົນໄດ້ຮັບຜົນລັບຈາກຕົວເຮົາ. ເຂົາຕ້ອງການຫຍັງ ເຮົາໄປສົ່ງເສີມ, ຕ້ອງການຫຍັງ ພາເຂົາເຮັດ, ພາເຂົາທຳ, ພາເຂົາເດີນ, ພາເຂົາສຳເລັດຕາມລະບົບທີ່ເຮົາວາງໄວ້ທຸກໆຢ່າງ. ນັ້ນແຫຼະຄືເອີ້ນວ່າສິນຄ້າ, ຕົວເຮົາຄືສິນຄ້າ. ເຂົ້າໃຈບໍ່? ຂ້າພະເຈົ້າຫວັງວ່າທ່ານຄືຊິເຂົ້າໃຈເນາະ. ລາຍລະອຽດເພີ່ມເຕີມຈະຄ່ອຍຄຸຍກັນອີກແຫຼະ. ຄັນເວົ້າໄປມັນກໍຊິຍາວໄປເລີຍ. ມີແຕ່ເຂົ້າໃຈ ສ່ວນເຈາະເລິກລາຍລະອຽດ ມັນຈະມີຄອດຕ່າງໆສອນໃຫ້ເຮົານີ້ສະຫວ່າງ ແບບທັງທິດສະດີ ທັງພາກປະຕິບັດຈິງ ຈັບມືທຳ ຍັງອີກຈະເພີເຟັກມາກມາຍ ໃຫ້ທຸກທ່ານນີ້ໄດ້ກ້າວໄປນຳກັນກັບພວກເຮົາເນາະ 3S1P Academy ລາວ. ຂ້າພະເຈົ້າ ຕົງໄຊ ປຶກສາເພັດເມືອງລາວ ຂໍກ່າວຄຳວ່າ ສະບາຍດີທຸກໆທ່ານ.